ກີ້ນີ້. ນີ້ ຫອມກຸຍໆ. ເອົາເດີ ແລ້ວເອົານີ້ຊາຕ່າງໆ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກໍພາເອື້ອຍເຂົ້າໄປຫາເອົາອັນນັ້ນ ໜໍ່ຂ່າເນາະ. ບໍ່ຮູ້ວ່າມັນຊິມີຫຼືບໍ່ ເພາະວ່າຄົນເຂົ້າໄປເກັບກໍຫຼາຍແລ້ວເນາະ. ແຕ່ພວກເຮົານີ້ຍັງບໍ່ທັນອອກໄປຫາໄປເກັບ ກໍເລີຍວັນນີ້ມີໂອກາດພາມາເກັບມາເອົາເນາະ. 4-5 ປີກ່ອນ ຂ້ອຍກໍເຄີຍພານ້ອງແຍກໄປເກັບເອົາໜໍ່ຂ່າ ແຕ່ວ່າປີນີ້ນີ້ຍັງບໍ່ທັນໄປພໍເທື່ອ ກໍເລີຍວັນນີ້ລອງມາເກັບມາເອົາວ່າຊິໄດ້ຫຼາຍສ່ຳໃດ. ໄປ ເຮົາໄປຊົມໄປເບິ່ງນຳກັນ. ຈັກນົກອີ່ຫຍັງວະ ມັນຮ້ອງສອງໂຕ ຢູ່ເທິງກັບຢູ່ລຸ່ມ. ມັນບິນມາຈັບໃສ່ຕົ້ນໄມ້ນີ້ ບົນຢູ່ເທິງ. ບໍ່ຍອມໜີ. ໂອ້ ຖ້າວ່າມີປືນນີ້ໄດ້ຍິງແນ່ນອນລະ ຊິໄດ້ກິນນົກໂຕນັ້ນລະ ຄັນມີປືນ. ສວນສາລີກັບອັນຖົ່ວດິນ ເຂົາເຈົ້າປູກຢູ່ນີ້. ຂ້ອຍກໍບໍ່ຄ່ອຍໄດ້ມາປານໃດ ທາງອັນນີ້ ດົນແລ້ວບໍ່ໄດ້ມາ. ຫາກໍມາເບິ່ງມື້ນີ້ ເຫັນມີສວນອີກ ເຂົາເຈົ້າປູກຢູ່ນີ້ ປູກຜັກປູກຫຍ້າ. ຕົ້ນສາລີກໍເລີ່ມງາມແລ້ວທຸກຄົນເອີຍ ຖົ່ວດິນ. ຢູ່ນີ້ເຂົາເຈົ້າກໍຖາງໄຮ່ຖາງສວນ. ສາລີນີ້ງາມເດ້ທຸກຄົນເອີຍ ເບິ່ງນີ້. ນີ້ ເຂົາເຈົ້າເຮັດກະຕູບບ່ອນພັກຜ່ອນ ເຮັດກະຕູບແບບງ່າຍໆ ສະໄຕມັກງ່າຍ. ງາມເດ້ເຂົ້າສາລີ. ບ່ອນຕົ້ນໄມ້ຫັ້ນກໍແມ່ນກະຕູບຄືກັນ. ເຂົາມຸງດ້ວຍອັນນັ້ນ ຜ້າບັດ. ເຂົາຖາງໄຮ່ກໍບໍ່ກວ້າງດອກ ພາະວ່າອັນນີ້ແມ່ນແນວພັນທີ່ເຂົາເຈົ້າໄດ້ໃໝ່. ເຂົາວ່າແນວພັນທີ່ມັນໃຊ້ເວລາປະມານ 4 ຫາ 5 ເດືອນ ໄດ້ເກັບໄດ້ກິນໝາກແລ້ວ. ແນວພັນຊະນິດນີ້ນີ້ ຖ້າເຮົາປູກນີ້ ໃນປີໜຶ່ງໄດ້ເກັບກິນສອງເທື່ອ. ເມກໝອກໜາຂະໜາດ ຍັງບໍ່ທັນຈາງຫາຍ. ຄັນວ່າເຂົາບໍ່ໄດ້ເຮັດສວນໝາກນັດຢູ່ນີ້ ເຮົາຖາງລົງລຸ່ມນີ້ງາມໄດ໋ ເຂົ້າບໍລິເວນນີ້. ແຕ່ວ່າຂຶ້ນເທິງນີ້ບໍ່ຄ່ອຍງາມປານໃດ ຖາງລົງລຸ່ມນີ້ງາມ. ແຕ່ກ່ອນເຮົາກໍເຄີຍເຫັນເຂົາເຈົ້າຖາງໄຮ່ບ່ອນນີ້ລົງລຸ່ມ ເຂົ້າງາມຂະໜາດ. ແຕ່ວ່າມັນມີບ່ອນນີ້ແລ້ວ ບ່ອນທີ່ເຂົາປູກໝາກນັດນີ້ ສວນໝາກນັດເຂົາເຈົ້າ. ປ່າຫຍ້າຄາຫຼາຍສຸດບໍລິເວນນີ້ ເຕັມແຕ່ຫຍ້າຄາ. ຄັນສະໄໝກ່ອນນີ້ເຂົາເອົາໄປຕັດເຮັດເຮືອນເຮັດຊານນີ້ແຫຼະ ມາມຸ. ແຕ່ວ່າຍຸກນີ້ນີ້ເຂົາໃຊ້ສັງກະສີແລ້ວ. ຮອດໄຮ່ອີກທຸກຄົນເອີຍ. ນີ້ ເຂົ້າໄຮ່ ແຕ່ວ່າເຂົ້າໄຮ່ຢູ່ນີ້ນີ້ບໍ່ຄ່ອຍງາມປານໃດ. ສົງໄສແນວພັນເຂົ້າຈ້າວເຂົາເຈົ້າປູກຢູ່ນີ້ ຫ່າງຂະໜາດເນາະ. ເຂົ້າສັກເຂົ້າ ແບບນີ້ຄັນວ່າບ່ອນໃດບ່ອນໜຶ່ງມັນຖືກແນວມາກິນນີ້ ແຮງຫ່າງກວ່າເກົ່າອີກ. ແລ້ວເຂົາເຈົ້າກໍບໍ່ໄດ້ເຮັດຖຽງໄຮ່ຢູ່ນີ້ ເພາະວ່າໄຮ່ສະເພາະເຂົ້າຈ້າວເຂົາເຈົ້າປູກ. ອັນນີ້ກໍບໍລິເວນປ່າແປກ. ສ່ວນຫຼາຍໝູ່ບ້ານເຮົາເຂົາເຈົ້າກະມາຕັດຕົ້ນແປກບໍລິເວນນີ້ແຫຼະ ເຂົາເລື່ອຍເອົາມາເຮັດເຮືອນ ເພາະວ່າແຖວໃກ້ໆຫັ້ນມັນເບິດແລ້ວ ຕ້ອງໄດ້ໄປແຖວໄກໆຢູ່ນີ້. ອັນນີ້ໄມ້ແປ້ນທີ່ເຂົາເຈົ້າເລື່ອຍປະ ເພາະວ່າອີກບໍ່ດົນເຂົາເຈົ້າກໍຊິເຮັດເຮືອນແລ້ວ. ຫັ້ນ ຢູ່ເທິງກໍແມ່ນ ໜ້າຈະແມ່ນໄມ້ເຊັນ ເພາະວ່າມັນຍາວ. ຢູ່ບ້ານເຮົານີ້ ການເຮັດເຮືອນໃຊ້ແຕ່ໄມ້ແປກນີ້ແຫຼະ ໄມ້ແນວອື່ນນີ້ມັນບໍ່ຄ່ອຍມີ. ນີ້ ໂອ້ ໜາຂະໜາດ. ຕ່ຖາມວ່າໄມ້ແປກນີ້ແໜ້ນຫຼືບໍ່ ກະຕອບວ່າແໜ້ນ ແຕ່ວ່າບໍ່ປານໃດເນາະ. ບໍ່ຄືໄມ້ແນວອື່ນ ແກ່ນດີ. ໄມ້ແບບນີ້ເຂົາເລື່ອຍກະງ່າຍເນາະ. ນີ້ ມັນແຕກແລ້ວ. ນີ້ ອັນນີ້ຈະແມ່ນຄືຄ້າງນີ້ແຫຼະ ເພາະວ່າມັນໜາເນາະ ໄດ້ສາມຫຸ່ນເນາະ ຄວາມໜາສາມຫຸ່ນ ສີ່ຫຸ່ນ. ຢູ່ນີ້ເຂົາເຈົ້າກອງໄວ້ໄມ້ແປ້ນຫຼາຍ ບໍ່ວ່າຈະເປັນໄມ້ແປ້ນ ໄມ້ເຊັນ ນີ້. ເຂົາເລື່ອຍໄວ້ຢູ່ນີ້ກໍສະເພາະເຮືອນຫຼັງໜຶ່ງ ເພິ່ນຈ້າງກຳມະກອນມາເລື່ອຍປະ ຮອດເວລາທີ່ເພິ່ນຈະເຮັດ ກໍໃຊ້ແຮງງານຂອງໝູ່ບ້ານເຮົານີ້ແຫຼະ ມາແບກຊ່ອຍກັນ ເພາະວ່າປົກກະຕິທຸກປີ ຖ້າວ່າໃຜເຮັດເຮືອນ ເຮົາກໍແບກຊ່ອຍກັນນີ້ແຫຼະ. ບ່ອນນີ້ບ່ອນທີ່ເຂົາເຈົ້າພັກ ເວລາເຂົາກິນເຂົ້າທ່ຽງ ພັກຢູ່ນີ້ແຫຼະ ຕາມເຮົາເບິ່ງ. ສ່ວນໜໍ່ຂ່າທີ່ເຮົາຈະອອກມາຫາວັນນີ້ກະແຖວນີ້ແຫຼະ ແຖວນີ້ຂຶ້ນເທິງ ບ່ອນເຂົາເຈົ້ານັ່ງປອກໜໍ່ຂ່ານີ້ ມານັ່ງປອກຢູ່ນີ້ ເພາະວ່າບ່ອນນີ້ມັນຮົ່ມ. ຊິອອກໄປຂຶ້ນເທິງເນາະ. ເຫຼືອແຕ່ໂຕນ້ອຍໆ. ຕົ້ນໂຕໃຫຍ່ນີ້ບໍ່ເຫັນ. ຊ່ວງຂ້ອຍມາກັບນ້ອງແຍກປີກາຍປີກ່ອນ ໂອ້ ແຖວນີ້ນີ້ຍັງຫຼາຍເນາະ. ດຽວນີ້ນີ້ຄົນຫາຫຼາຍແລ້ວເນາະ ຄົນເກັບຄົນເອົາຫຼາຍ. ແຕ່ວ່າຍອດຊຸມນີ້ນີ້ບໍ່ຮູ້ວ່າເຂົາກິນໄດ້ຫຼືບໍ່. ນີ້ ຕ່າງປະເທດນີ້ເຫັນເຂົາເກັບເອົາມາກິນນີ້ ຄົນຈີນ ຂ້ອຍກໍເຫັນໃນຄລິບເຂົາເຈົ້າເກັບເອົາມາກິນ ແຕ່ວ່າເຮົາບໍ່ເຄີຍກໍບໍ່ກ້າເນາະ. ອັນສະໄໝກ່ອນເນາະ ຟານໄດ້ມາກິນຍອດອັນນີ້ນີ້ ບໍ່ຮູ້ວ່າຍອດອີ່ຫຍັງ ເຂົາເອີ້ນຜັກກູດບົກບໍ ຫຼືວ່າຈັ່ງໃດນີ້. ຄັນມີຍອດແບບນີ້ອອກມາ ເຂົາວ່າເຮົາອອກໄປຫາເຍືອງກາງຄືນນີ້ ເຫັນໂຕຟານມັນອອກຫາກິນ. ນີ້ມີແຕ່ໜໍ່ນ້ອຍໆ ນ້ອຍກໍເກັບເອົາດີກວ່າບໍ່ໄດ້. ນີ້ໜໍ່ໂຕສ່ຳພໍດີຄັກ ພໍດີງາມເນາະ. ນີ້ ຮົາຍ່າງເຂົ້າໄປກະໂສ້ງເຮົາປຽກ ເກີບປຽກເນາະ ເພາະວ່ານ້ຳໝອກມັນຕິດໃສ່ໃບໄມ້ໃບຫຍ້າ. ມັນແກ່ແລ້ວຕົວນີ້ນີ້. ອັນນີ້ກໍແມ່ນແຫຼະ ຈຸດເຂົາເຈົ້ານັ່ງປອກ. ນີ້ ນ້ຳໝອກຕິດເຕັມ. ຍິນສຽງນົກກາມັນຮ້ອງຢູ່ເທິງ ຫຼືວ່າພາສາເຮົາເອີ້ນວ່ານົກອາກ. ດຽວນີ້ນີ້ສັກໜ້ອຍແລ້ວເຮົາຊິໄດ້ຍິນສຽງມັນຮ້ອງ ບໍ່ຄືແຕ່ກ່ອນຫຼາຍ. ມັນມັກມາກິນສາລີທີ່ເຮົາປູກຢູ່ກາງໄຮ່ ແຕ່ວ່າດຽວນີ້ນີ້ບໍ່ຄ່ອຍມີແລ້ວ. ເອົາເຕື້ອຍກໍໄດ້ຫຼາຍແລ້ວເດ້ ເຈະໃສ່ກະພາ. ແຕ່ຂອງເຮົານີ້ດຶງປະເລີຍ ຈັກໜ້ອຍບັດກັບຈຶ່ງຄ່ອຍກັບມາເອົາເລີຍ. ເຫຼືອແຕ່ຕົ້ນນ້ອຍໆ. ຕົ້ນງາມໆ ໃຫຍ່ໆ ນີ້ ເຂົາເກັບເບິດແລ້ວ. ເຮົາມາຄ່ອນຂ້າງຊ້າ. ໄປຕໍ່ອີກ ໃຫ້ມັນເຕັມກະພາໂຕນີ້ເລີຍ ເຮົາຍັດຈຶ່ງຄ່ອຍກັບ. ໂອ້ ແດດເລີ່ມສ່ອງແລ້ວ ຈົນຮອດ 9 ໂມງພຸ້ນ ແດດສ່ອງມາ ໝອກໜາຄັກໜາແນ່. ມີແຕ່ເຮົາພາກັນກັບເນາະ ແລ້ວກໍເກັບໄປເອົາໜໍ່ຂ່າທີ່ເຮົາຫັກປະຢູ່ກາງປ່າເນາະ ກັບໄປປອກບ່ອນເສັ້ນທາງ ແລະ ບ່ອນຮົ່ມ ບ່ອນທີ່ເຮົາເບິ່ງເຂົາເຈົ້າປອກຫວ່າງກີ້ນີ້. ນີ້ ຢູ່ນີ້ອີກຈຸດໜຶ່ງ ເອົາໄວ້. ເກັບເອົາເລີຍ ເຫັນຕົວໃດກໍເກັບເອົາ. ແປງໃຫ້ໂຊນມັນສະເໝີ. ເຕັມກະພາແລ້ວ ແຕ່ເຮົາຍ່າງກັບຍ່າງລົງ. ກ່ອນເຮົາຊິປອກອັນເປືອກໜໍ່ຂ່ານີ້ ເຮົາຈູດໄຟກ່ອນ. ມັນບໍ່ມີຢາງ ຖ້າວ່າມີຢາງຫຼາຍນີ້ ໄມ້ດີເດ້ ປະເພດໄມ້ແປກ. ສຽງນົກ. ເຮົາຈູດໄຟກໍຄ່ອນຂ້າງຍາກ ມັນປຽກຊຶມ ເພາະວ່າມື້ຄືນນີ້ກໍຝົນຕົກ. ແຕ່ຖ້າວ່າເຮົາບໍ່ຈູດນີ້ມີຍຸງ. ໄຟຂຶ້ນນີ້ຍຸງຫາຍ ມີແຕ່ເຮົາຊິນັ່ງປອກຢ່າງດຽວແຫຼະບາດນີ້. ແຕ່ວ່າເສຍດາຍພ້າເຮົາເອົາມາອັນດຽວ ຄັນມີພ້າເຮົາປອກໄວຢູ່. ຕັດໃບເບິ່ງເຕື່ອຍ ຕັດໃບແບບນີ້ມັນຈຶ່ງປອກງ່າຍ. ນີ້ ປາຍນີ້ເຮົາຕັດໄວ້ເລີຍ ແບບນີ້ ປອກສະບາຍ. ເອົາ ແບບນີ້ແຫຼະ ນີ້ ດຶງລົງ. ຄັນວ່າໜໍ່ໃຫຍ່ໆນີ້ເຮົາໄດ້ໄວຢູ່ ແລ້ວກະຍອດຂອງມັນເຮົາໄດ້ຫຼາຍ ແຕ່ວ່ານີ້ມີແຕ່ຕົ້ນນ້ອຍໆ ໜໍ່ນ້ອຍໆ. າໄປຊອກເກັບເຫັດ. ເຫັດຂອນຂາວທີ່ອາເຕື້ອຍເກັບໄດ້ບໍ່ຫຼາຍ. ສຳເລັດລຽບຮ້ອຍ ເຮົາປອກເປືອກຂ່າ ໄດ້ແຕ່ຍອດເມືອບ້ານ ກໍໄດ້ຫຼາຍເຕີບແລ້ວທຸກຄົນເອີຍ. ກົ້ນກະພານີ້ມັນເປື້ອນ ເຮົາເອົາໃບອັນນີ້ມາຮອງໄວ້ ເອົາໃບງາມໆນີ້. ໃຊ້ເວລາດົນພໍສົມຄວນ ເຮົານັ່ງປອກຢູ່ນີ້ ຄັນຄົນດຽວນັ່ງປອກນີ້ ໂອ້ ຢາກເຂົ້າເປັນ 2 ຊົ່ວໂມງພຸ້ນເດ້ ເຮົານັ່ງປອກຢູ່ນີ້. ໜໍ່ຂ່າທີ່ເຮົາປອກແລ້ວ ກໍໄດ້ແຕ່ສ່ຳນີ້ລະ ອັນນີ້ກໍໄດ້ໂລໜຶ່ງແລ້ວເນາະ ກໍພໍກິນຢູ່ສ່ຳນີ້. ເຫັດກໍໄດ້ແຕ່ກຳໜຶ່ງ ໄປເມືອ. ຕອນນີ້ພວກເຮົາກໍມາຮອດເຮືອນແລ້ວ ແຕ່ຊິເອົາອອກ ແລ້ວກໍເອົາໄປລ້າງ ກ່ອນທີ່ເຮົາຈະເອົາໄປເຮັດອາຫານການກິນ. ເອົາເຫັດອັນນີ້ອອກກ່ອນ. ໄດ້ຫຼາຍເຕີບທຸກຄົນເອີຍ. ປະໃສ່ກະຊາມ ເພາະວ່າເຮົາຊິເອົາໄປລ້າງກ່ອນ. ເຫັດກໍຄືກັນ ເອົາໄປລ້າງເບິດເລີຍ ແລ້ວຈຶ່ງມາແບ່ງເປັນຄາບ. ອັນນີ້ນີ້ເຮົາກິນໄດ້ສອງຄາບແລ້ວເນາະ. ເຮົາລ້າງແຕ່ເບື້ອງສົ້ນອັນນີ້ ລ້າງໃຫ້ສະອາດ ເບື້ອງປາຍຫັ້ນໜ້າຈະບໍ່ມີບັນຫາ ເພາະວ່າອັນນີ້ນີ້ເປັນເບື້ອງຮາກຂອງມັນ ມັນຈະຕິດຂີ້ດິນ. ວິທີປ້ອງກັນບໍ່ໃຫ້ໝໍ້ນີ້ມັນດຳໄວ ຕ້ອງເຮັດແບບນີ້. ຊິຕົ້ມອັນໜໍ່ຂ່າ ແລ້ວກະໃສ່ປາແຫ້ງເນາະ ຕົ້ມປົນກັນກັບເຫັດເລີຍ. ເຫັດກະເຮົາໄດ້ບໍ່ຫຼາຍ ແລ້ວສ່ວນທີ່ເຫຼືອນີ້ໃຫ້ອາເຕື້ອຍແບ່ງ ແບ່ງໃຫ້ພີ່ນ້ອງພີ່ນຸ່ງອີກ. ຕັດຮາກມັນອອກ. ເຫັດຂອນຂາວມັນຄ່ອນຂ້າງແກ່ແລ້ວ ໂຕນີ້ນີ້ເຮົາຕ້ອງໃສ່ກ່ອນ ເພາະວ່າເຫັດມັນແກ່. ຊິເອົາປາແຫ້ງອັນນີ້ມາໃສ່. ໃສ່ສອງໂຕນີ້. ປາເຮົາຕາກ ແຕ່ວ່າມັນຍັງບໍ່ທັນແຫ້ງປານໃດ. ເນື້ອສ່ຳນີ້ພໍດີກິນແຊບ. ມັນຍາວ ເຮົາຕ້ອງຫັກອີກ ຫັກໃຫ້ມັນສັ້ນໆ ຫຼືວ່າເຮົາຕັດໃສ່ຂຽງນີ້ເລີຍຊະ ມັນຈຶ່ງສະບາຍ. ໃສ່ປາແຫ້ງລົງ. ໃສ່ໜໍ່ຂ່າອີກບາດນີ້. ໜໍ່ຂ່ານີ້ເຮົາກໍຕົ້ມຄ່ອນຂ້າງດົນນະທຸກຄົນເອີຍ. ເຮົາໃສ່ໝາກແຂ້ງອີກ. ຂອງກິນລວມມິດ ປະສົມປະສານ ມີເຫັດ ມີໜໍ່ຂ່າ ມີໝາກແຂ້ງ. ວິທີຂົ້ວໝາກເຜັດແບບງ່າຍໆເນາະ ເຮົາຂົ້ວແບບນີ້ໃຫ້ມັນຫອມເວລາເຮົາໃສ່ແກງ. ໃສ່ເກືອລົງໄປ ໃສ່ແປ້ງນົວ ແລ້ວກະນ້ຳປາ. ໃສ່ສອງບ່ວງພໍ. ສ່ວນອີກເມນູທີ່ອາເຕື້ອຍເພິ່ນຈະເຮັດນີ້ແມ່ນຊຸບເນາະ ຊຸບໜໍ່ຂ່າໃສ່ກັບອັນໝາກຖົ່ວ. ໂຕຮາກອັນນີ້ເນາະ ຮາກແກ່ໆນີ້ນີ້ ເຮົາຕົ້ມເອົາໄປຕຳແຈ່ວຕໍ່ອີກ ຕົວນີ້ນີ້. ໃສ່ໃບຜັກຂະອີກ ກິ່ນຫອມເລີຍນະ ຜັກຂະ. ໂອ້ຍ ເສຍດາຍບໍ່ມີເຂົ້າເບືອ ເຮົາບໍ່ໄດ້ເຮັດ ແຕ່ວ່າເຮົາໃສ່ເຂົ້າໜຽວບາງທີນີ້ ໃສ່ເລີຍ ເທົ່າຕົວນີ້ມັນຈຶ່ງຫອມຄັກຫອມແນ່. ສຸດທ້າຍນີ້ໃສ່ຜັກບົວ ປິດໄວ້. ຮຽບຮ້ອຍ ດຽວຊິເອົາໝໍ້ອີກມາຄ້າງຕໍ່. ອັນນີ້ໝໍ້ໃຫຍ່ນີ້ ເຮົາເອົາຕົວນີ້ອອກ. ໝາກຖົ່ວນີ້ເຮົາຕ້ອງຕັດ. ສ່ຳນີ້ແຫຼະ. ແຕ່ວ່າເຮົາຕົ້ມນີ້ ຕົວນີ້ເຮົາຕ້ອງໃສ່ກ່ອນເນາະ ໜໍ່ຂ່ານີ້. ເມື່ອໜໍ່ຂ່າສຸກ ເຮົາຈຶ່ງໃສ່ໝາກຖົ່ວ ເພາະວ່າໝາກຖົ່ວນີ້ມັນສຸກງ່າຍ. ໜໍ່ຂ່າຖ້າວ່າເຮົາຕົ້ມບໍ່ດົນ ມັນຄ່ອນຂ້າງໜຽວ. ສຳລັບໜໍ່ຂ່າທີ່ເຫຼືອເຮົາຈົ່ງໄວ້ ເຮົາເຮັດກິນອີກຕອນແລງ ຫຼືວ່າມື້ອື່ນ ກະເຫຼືອແຕ່ສ່ຳນີ້ແຫຼະ ເພາະວ່າເຮົາແບ່ງໃຫ້ຍາດຕິພີ່ນ້ອງ. ອັນນີ້ເກັບໄວ້. ເອົາເຕືອເພິ່ນຕຳໝາກງາກັບໝາກເຜັດ ເກືອແປ້ງນົວກໍໃສ່ຢູ່ຫັ້ນເລີຍເນາະ. ສຳລັບເຄື່ອງປຸງຊຸບທີ່ເພິ່ນເຮັດ ໝາກຖົ່ວນີ້ນີ້ ເຮົາໃສ່ໄປເລີຍ ເພາະວ່າເຮົາຕົ້ມຢູ່ນີ້ກໍດົນແລ້ວ. ຕັກອອກ. ຜັກຫອມທີ່ອາເຕີຍເພິ່ນກຽມໄວ້ ອັນນີ້ແຫຼະ ຫອມບົວ ຫອມຈີນ ຫອມມົນ ແລ້ວກະຜັກທຽມ. ກິ່ນຫອມຂະໜາດໃດ໋ ສຸກ. ຫຼາຍຄັກຫຼາຍແນ່ ຊຸບໜໍ່ຂ່າໃສ່ອັນໝາກຖົ່ວ. ກຸຍໆ. ຖ້າວ່າເຮົາບໍ່ໃສ່ຜັກຂະນີ້ບໍ່ຫອມປານໃດ ໃສ່ຜັກຂະຄັກ. ຮຽບຮ້ອຍ ສຳລັບອາຫານຕອນທ່ຽງວັນນີ້ ໄດ້ແຕ່ແກງກັບຊຸບ ແລ້ວກະອັນໝາກແຕງຊອຍໄວ້ເປັນປຽງ. ມັນກະຊິຍໍພາເຂົ້ານີ້ລົງໄປກິນຢູ່ກະລາງເຮືອນ ເພາະວ່າຢູ່ນີ້ມັນຮ້ອນ. ຕອນນີ້ພວກເຮົາກະໄດ້ມານັ່ງຮ່ວມພານຳກັນຢູ່ກະລາງເຮືອນ ເພາະວ່າຢູ່ເທິງຫັ້ນມັນຮ້ອນ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ໂອ້ ຈ້າ. ຈ້າ. ຈ້າເນາ ດອມໆກໍມາຢືນໃກ້ ຈັກໜ້ອຍເຮົາລ້ຽງ ເຮົາກິນເຂົ້າແລ້ວຈຶ່ງລ້ຽງ. ອັນນີ້ຄັກ. ນ້ຳແກງເຮົາປະສົມກັບເຂົ້າ ເຮົາຊິລ້ຽງດອມໆ.